ສະບາຍດີ, ຂ້ອຍຊື່ທ້າວບຸນນຳເທົ້າ. ສະບາຍດີ, ຂ້ອຍຊື່ທ້າວບຸນມີເຮີ. ສະບາຍດີ, ຂ້ອຍຊື່ທ້າວອີດ. ສະບາຍດີ. ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບກຳມະຈອນ, ວິທີການນັບກຳມະຈອນ. ກຳມະຈອນແມ່ນການເຕັ້ນຂອງເສັ້ນເລືອດ, ເຕັ້ນໃນຮ່າງກາຍ ແລະ ມັນຈະກົງກັນຂ້າມກັບຈັງຫວະຂອງການເຕັ້ນຫົວໃຈຂອງຄົນເຮົາ. ວິທີການນັບກຳມະຈອນ ຕ້ອງມີໂມງທີ່ມີເຂັມວິນາທີທີ່ເດີນໄດ້ດີ. ໜຶ່ງ, ໃຫ້ຄົນເຈັບຢູ່ໃນທ່າສະບາຍ, ບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ. ສອງ, ໃຊ້ປາຍນິ້ວຊີ້, ນິ້ວກາງ ວາງລົງບ່ອນກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ໂປ້ມືບີບ ພ້ອມທັງເບິ່ງເຂັມວິນາທີ ແລະ ນັບໄປພ້ອມວ່າມັນເຕັ້ນຈັກບາດ ຫຼື ຈັກເທື່ອຕໍ່ 1 ວິນາທີ ຫຼື 15 ວິນາທີ ຫຼື 30 ວິນາທີ. ສາມ, ຖ້ານັບຄົນເຕັມ 1 ນາທີ ໃຫ້ໄລ່ເອົາໂລດຕາມທີ່ນັບໄດ້ທີ່ມັນເຕັ້ນນັ້ນ. ສີ່, ຖ້ານັບເອົາມັນເຕັ້ນຕໍ່ 15 ວິນາທີ ໃຫ້ເອົາມາຄູນສີ່ອອກເລີຍ. ຖ້ານັບເອົາ 30 ວິນາທີ ໃຫ້ເອົາສອງມາຄູນ ແລ້ວໄລ່ອອກເລີຍ ກຳມະຈອນຕໍ່ 1 ວິນາທີ. ບ່ອນຈັບກຳມະຈອນໄດ້ມີຢູ່ຫຼາຍບ່ອນໃນທົ່ວຮ່າງກາຍ, ບ່ອນໃດມີເສັ້ນເລືອດເຕັ້ນ ຫຼື ເສັ້ນເລືອດແດງ ຈະເອົາກຳມະຈອນໄດ້ໝົດເລີຍ, ເຊັ່ນວ່າ ເສັ້ນເລືອດເຕັ້ນຢູ່ຂະໝັບ, ເສັ້ນເລືອດເຕັ້ນຢູ່ຂະໝັບ, ໜ້າ, ຂໍ້ມື, ຂໍ້ພັບແຂນສອກ, ແອບແອກຂາ, ຢູ່ຄໍ ແລະ ບ່ອນອື່ນໆ. ກຳມະຈອນເຕັ້ນປົກກະຕິດັ່ງນີ້: ເດັກເກີດໃໝ່ 120 ຫາ 140 ເທື່ອຕໍ່